ອັນນະ 10 ລ້ານໝົດບໍ່ 10 ລ້ານນະ? ອັນໃດ? ໄປນະ ເບິດ 6 ລ້ານ. ຈັກ 10 ລ້ານນະ? ເບິດ 6 ລ້ານ. ໂອ້ ນຶກວ່າຮອດ 10 ລ້ານນະ. ບໍ່ ເບິດ 6 ລ້ານໄປນະ. 6 ລ້ານບໍ່ໄດ້ຫຍັງເນາະ. ເງິນເສຍເມຍໄດ້ ເຮົາຍັງບໍ່ວ່າຫຍັງດອກ. ອັນນີ້ ໂອ້ຍ ໄປຮອດແລ້ວໄປປະໃຫ້ໝໍຄຳໝັ້ນນະ ໄປກິນເຫຼົ້າແລ້ວກໍບໍ່ລົງມາເຊັງ ບໍ່ໄດ້ເວົ້າໄປສັງ. ມີແຕ່ວ່າເບິດເບຍແລ້ວເອົາເບຍ ເບິດເບຍແລ້ວເອົາເບຍ ເບິດຫ້ອງກິນແລ້ວເອົາຫ້ອງກິນ. ເອົາມານັ້ນເບິດບ່ອນລ້ານ ບ່ອນ 2 ລ້ານ. ຊິເວົ້າໄດ້ ຊັ້ນໄປສີ່ຄືນເບິດ 6 ລ້ານ ກໍເບິ່ງຫັ້ນແຫຼະ. ເອົາ ດຽວຊິໄປຫາເດີ ສຸຈານເດີ. ໂອ້ຍ ເຮົາຈັ່ງເບື່ອໂລດ ເຮົາໄປແບບນີ້ນັ້ນ ຊ່ຳຄືຮັບຈ້າງໝູ່ໄປນຳ. ຢ່າ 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 ເຮົາໃຫ້ເມືອເລີຍເດ້ ຄຳໝັ້ນເມືອເລີຍເດ້. ໂດຍ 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 ສຸຈານ ຊ່ຳນີ້ລະ. ດຽວຊິໄປຫາ. ສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກອນຄືເກົ່າພີ່ນ້ອງ. ໄດ້ຍິນຂ່າວວ່າຂຶ້ນໄປຫາສາວຢູ່ເມືອງນອງພີ່ນ້ອງ, ຢາກຂຶ້ນໄປຫາເມຍ ເວົ້າງ່າຍໆໄປ ໄປຫາລູກຫາເມຍພີ່ນ້ອງເອີຍ. ເມຍກັນເມືອປະແລ້ວກໍຈະໄປຫາເມຍໃໝ່ພີ່ນ້ອງ. ໂອ້ຍ ຕູ້ກອນນີ້ຂາດຜູ້ຍິງບໍ່ໄດ້ພີ່ນ້ອງ. ໂອ້ຍ ບໍ່ເຖິງເດືອນຈະເອົາແລ້ວພີ່ນ້ອງ, ສອງສາມມື້ ສີ່ຫ້າມື້ຈະເອົາເມຍໃໝ່ພີ່ນ້ອງ. ຂຶ້ນໄປຫາເມືອງນອງວ່າ ໂອ້ຍ ຂຶ້ນໄປວ່າ ຂຶ້ນຫາສາວກອດໄດ້ວ່າ ໂອ້ຍ ວ່າຊິໄດ້ຫຼືບໍ່ໄດ້ພີ່ນ້ອງ. ວ່າເຮົາຕ້ອງໄປຖາມຂ່າວ ຖາມຂ່າວວ່າຕູ້ກອນເປັນຈັ່ງໃດ ໄດ້ເມຍມາຫຼືບໍ່ໄດ້ພີ່ນ້ອງ. ໄດ້ຍິນຂ່າວວ່າແວບໆໃນຫູວ່າ ໂອ້ຍ ເງິນກໍເສຍ ເມຍກໍບໍ່ໄດ້ພີ່ນ້ອງ, ຈົມຢູ່ເຮືອນ. ໂອ້ຍ ວ່າເວົ້າແລ້ວເປັນຕາສົງສານຕູ້ກອນພີ່ນ້ອງເອີຍ. ໄປໃສກໍບໍ່ໄດ້ ໄປໃສກໍບໍ່ໄດ້ພີ່ນ້ອງ. ໄດ້ຍິນຂ່າວວ່າຈະໄປບ່ອນໃໝ່ອີກພີ່ນ້ອງເອີຍ, ວ່າຊິລົງແຖວອັດຕະປື ອັດຕະປາ ໄປທົ່ວໝົດ. ຕູ້ກອນບໍ່ຍອມພີ່ນ້ອງ. ໄປ ເຮົາຕ້ອງ ມື້ນີ້ຕ້ອງໄປຖາມຂ່າວ ຖາມຂ່າວວ່າຕູ້ກອນເປັນຈັ່ງໃດ ຄືບໍ່ໄດ້ເມຍມາ ວ່າເສຍເງິນຫຼາຍບໍ່ພີ່ນ້ອງ. ໄປເບິ່ງໄປຊົມນຳກັນພີ່ນ້ອງ. ເຮົາໄປຖາມຂ່າວ ຖາມຂ່າວເປັນຈັ່ງໃດ ເຮົາຕ້ອງໄປຖາມລາວຕົວຈິງພີ່ນ້ອງ. ໄປເລີຍ. ສະບາຍດີຄືເກົ່າ. ແມ່ນຄວາມອັນໝໍພາຍເວົ້າ. ເປັນຈັ່ງໃດຕູ້ຈານ? ໝໍພາຍມັນວ່າ ລູກແດດເດົາຫາກິນກາຍເຂດ ມັນວ່າ ເຂດໂຕມີບໍ່ແພ້ ຫາເດົາເຂດເຂົາ. ໝໍພາຍເວົ້າໄດ້ນີ້ ໝໍພາຍເວົ້າ ແມ່ນຄວາມມັນ. ວ່າ ຜົນສຸດທ້າຍແລ້ວແມ່ນຄວາມມັນອີ່ຫຼີ. ວ່າ ຈັ່ງຊີ້ນະ. ເຮົາຈັ່ງ ໂອ້ ແມ່ນຄວາມໝໍພາຍອັນນີ້ວ່າ. ເບິ່ງໄປເບິ່ງມາ ໄປເຫາະເຫີນເດີນອາກາດ. ຮັກແຂງກໍແຂງດຽວເດີ ຮັກເມືອງນັ້ນເດ້ ມັນຂັ້ນຈັກເມືອງເຈົ້າວ່າ ເມືອງນອງ. ນັບແຕ່ເມືອງພະລານຂຶ້ນໄປເມືອງດົງເຫັນແມ່ນບໍ່? ແມ່ນ. ອັນຂຶ້ນໄປຕາມຊາຍທາງນີ້ ວິດດົງເຫັນ ບັດຮອດເມືອງຈຳພອນເນາະ. ໂດຍ ຜ່ານໄປຈັກເມືອງຕູ້ຈານ? ອອກແຕ່ຫັ້ນແລ້ວກະເມືອງພະລານແມ່ນບໍ່? ໄປຈັກວັນ? ໄປມື້ນັ້ນ ໄປ 4 ວັນ. ໄປ 4 ວັນນະ ຈັກບ້ານນະ? ເອົ້າ ບ້ານດຽວ ມັນກໍນັບບໍ່ໄດ້ຕາມທາງເນາະ ແຕ່ວ່າບໍ່ໄດ້ແວ່. ບ້ານທີ່ແວ່ຫັ້ນນະ ບ້ານທີ່ແວ່ ບ້ານປໍ ບ້ານດຽວກັບບ້ານຫຍັງຢູ່ເທິງອັນນັ້ນບໍ່? ບ້ານປໍ ບ້ານອາລາ ບ້ານແຊນ. ຫັ້ນເດ້. ໂອ້ ສາມ ບ້ານ ບ້ານອາໄລນ້ຳທີ່ໄປ. ໃນອາໄລນ້ຳແມ່ນບໍ່? ອາໄລນ້ຳ ເຮົານະ. ເປັນໄດຜູ້ສາວນະ? ເອົາ ເວົ້າ ລອງເວົ້າສູ່ຟັງຢູ່ຕູ້ຈານ ເພິ່ນບໍ່ມານຳບໍ່ ຫຼືວ່າແນວໃດຫັ້ນນະ? ມັນບໍ່ແມ່ນ ກໍແມ່ນແຫຼະ ຄັນເວົ້າແລ້ວມັນບໍ່ເອົາແລ້ວກໍຄືມັນບໍ່ມາ. ມັນບໍ່ເອົາ. ສົມມຸດວ່າເຮົາມັກ ມັນບັດບໍ່ມັກເຮົາ. ຜູ້ເຮົາມັກມັນນະ ບັດມັນມັກເຮົາ ເຮົາບັດບໍ່ມັກມັນ. ເອົາ ເອົາແລ້ວ ນີ້ນະ ມັນເລີຍສະຫຼັບກັນເນາະ. ກ່ຽວໄປກ່ຽວມານີ້ນະ. ຄັນວ່າເຈົ້າກົງຂ້ອຍ ຂ້ອຍກົງເຈົ້າ ຂ້ອຍກໍມັກເຈົ້າ ເຈົ້າກໍມັກຂ້ອຍນະ ມັນບັດບໍ່ແນວນັ້ນ. ບໍ່ມາຊ້ຳ. ບໍ່ມາ ກໍເຮັດແນວໃດຊັ້ນເນາະ. ເຮົາຈະວ່າຄາເດນີ້ນະ ໄປແລ້ວ ໂອ້ ເຮັດແນວໃດ ເບິດເງິນ 6 ລ້ານ. ເບິດເງິນ 6 ລ້ານ. ລ້າໆເນາະ ບໍ່ໄດ້ຮອດເມຍມາ. ລ້າໆແຫຼະ ຂ້ອຍແມ່ນຊື້ອັນຊີ້ນກິນນັ້ນກໍຊິໄດ້ຫຼາຍເດືອນເຕີບ. ຢ່າມັນລະ. ເສຍຄ່າເດີນທາງບໍ່ 6 ລ້ານນີ້ ຫຼືວ່າຄ່າເຊົ່າຫ້ອງບໍ່ ຫຼືວ່າແນວໃດ ຄ່າກິນບໍ່ ຫຼືວ່າແນວໃດ? ສົມມຸດມານັ່ງປັບ ນີ້ເດ້ຜູ້ສາວ ຄຸຍກັບຜູ້ສາວ ນັ່ງຖ້າຢູ່ເຮືອນ ຂ້ອຍຊິໄປນຳ ນຳມາ ດົມໝົດແກ້ມ. ບາຍໜຸ່ມດົມແກ້ມໄດ້ ໂອ້ ຂີ່ບໍ່ໄດ້ ລູກເຂົາ ໂອ້ ເວົ້າຊັ້ນ ໃຊ້ເວົ້າຂໍອະນຸຍາດນຳ. ດົມເງິນ ດົມນົມ ອັນບາຍໜຸ່ມດົມແກ້ມນີ້ ໄດ້ ຊ່ຳເຈົ້າຊິດົມ. ເຫັນບໍ່ ຂ້ອຍກອດຄໍດົມແກ້ມ. ໄດ້ເສີຍ ໄດ້ເສີຍ. ບາຍຮອດຂອງມັນພຸ້ນແຫຼ້ວ ນ້ອຍໃຫຍ່ເຫັນແລ້ວ ຊິເວົ້າພຽງອັນນັ້ນ. ຄັກປານຫຍັງ ຖາມໂລດ ບ່າວແຫຼ້ໄປນຳກັນ ບ່າວແຫຼ້ກອດ ໂອ້ຍ ບ່າວແຫຼ້ກໍກອດ ເອົາເກີຍ. ຂອງເຂົາເອົາມາສອງຄົນ ສອງຊາວໂລດໄດ໋. ເອົ້າ ຢ່າ ບໍ່ໃຫ້ ຢ່າ ລາວບໍ່ເວົ້າອັນນະ ບໍ່ແລ່ນະ. ຈັກໜ່ອຍຜູ້ສາວລາວຊິຮ້າຍ. ບໍ່ແລ້ວ ມາໃຫ້ກອດ ຖືວ່າຜູ້ສາວຮ້າຍກໍຈຳເປັນແລ້ວເນາະ ຂອງແນວວ່າມາໃຫ້ລາວກອດ ລາວກໍກອດແລ້ວເນາະ. ບາຍຮອດແກ້ມພຸ້ນແລ້ວ ລາວກໍດີ ດົມແກ້ມພຸ້ນແລ້ວ. ເຮັດໄດ້ຊັ້ນ ຮ້າຍກໍຈຳເປັນເລີຍ ອັນຈຸຮ້າຍລາວເດີ ອັນ ຂອງຫຼິ້ນບໍ່ ຂອງມ່ວນບໍ່? ຂອງແນວອັນນັ້ນ ລາວບໍ່ໄດ້ເອົາດອກ. ຮີດເຂົາເນາະ. ຮີດ ເຂົາ ຮີດເຂົາ ບໍ່ກອດ ບໍ່ກອດ ບໍ່ຊັງເຂົາ. ຄັນວ່າບໍ່ບາຍນົມດົມແກ້ມ ເຂົາກໍຊັງເຂົາເນາະ. ເມືອແລ້ວພໍ່ແມ່ມັນຜູກແຂນໃຫ້ໃດ ບໍ່ໝານເຂົາວ່າ. ເອົາແລ້ວ ໄປບໍ່ໝານ ຮີດເຂົາ ຮີດເຂົາ ຕ້ອງເຮັດຕາມຮີດເຂົາ ເຂົາວ່າ ເຂົາ ເອົາງ່າຍໆ ຜິດບໍ່ໄດ້ ຮີດເຂົາ. ທັງວ່າຍັງເຊີຍຢູ່ ໄປນະແມ່ ເຂົາຈົດໂຈມຈະຈັກຂ້ອຍນີ້ ຜູ້ສາວນະ ຂ້ອຍລະອາຍເນາະ ຂອງປານນີ້ເຮົາ ຜູ້ສາວເດັກນ້ອຍຢູ່ເນາະ. ຂ້ອຍກອດເຂົາຈັກໜ່ອຍ ເຂົາໄໝເດ້ ຄືເຮົານະ. ໂອ້ ເບົາອັນ ຄຳໝັ້ນໂຈມມານັ່ງຕັກນີ້ ຄຳໝັ້ນເຮັດຄັກວ່າ. ບໍ່ ຄຳໝັ້ນເພິ່ນຄົນບ້ານໃດນະ? ຄົນບ້ານນັ້ນແຫຼະ ບ້ານປໍເນາະ. ບ້ານປໍ ບ້ານປໍຄືກັນ. ໂອ້ ບ້ານນີ້ແຫຼະ ເອົາແກ້ມຜູ້ສາວນະມາຈຸໃສ່ ເຮົາກໍດົມບັດນີ້ເນາະ. ດົມ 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 ເຮົາກໍດົມບັດນີ້ ຈັບມືໄປໃສ່ນົມເຂົາ. ເຮົາລົດອັນເຍືອງແລ້ວ ບັດບັກນາວເຮົາຈົນແຕກ. ມັນບໍ່ເຄີຍແມ່ນບໍ່? ອາໂລ ຄິດຢ້ານໆແດ່ແລ້ວເນາະ. ບໍ່ເຄີຍເນາະ. ຍັງມີຢູ່ແບບນັ້ນກະເນາະ ຕຸຈານ. ມີໃດ ມີອີ່ຫຼີເນາະ. ບ່ອນເຂົາໄປຫຼິ້ນອັນໂທລະສັບນີ້ ມັນມີບ່ອນອັນ ມີທະຍານເດ້ ຢູ່ພຸ້ນ. ມີອັນນັ້ນນະ ໄປໂລດແຫຼະ ມາແລງນະ. ຊິວ່າອັນໃດ? ຫຼິ້ນຢູ່ປ່າຢູ່ເຂົາພຸ້ນບໍ່? ຮະ? ໄປຫຼິ້ນຢູ່ປ່າພຸ້ນບໍ່? ຢູ່ປ່າ ຢູ່ເຂົາ. ຂ້ອຍບໍ່ໄດ້ໄປ. ໝໍແຫຼະໄປນຳ ລາວໄປປ່ອຍອັນນີ້ອອກເດ້. ໄປລົງຄລິບ ລົງຄລິບ. ໄປຢູ່ ເດິກພຸ້ນແຫຼະລາວມາ. ບັດມາແລ້ວເປັນແນວໃດບໍ່ແຫຼະ? ໂອ້ຍ ມ່ວນອີ່ຫຼີລາວວ່າ. ຢ້ານບ່າວນະ ບໍ່ແຫຼະບໍ່? ບໍ່ ມ່ວນລາວວ່າ. ຊິມີແຂກຕຸຈານມາຫາໄປຈັກກັນ. ບໍ່ ຮະ? ບໍ່ເນາະ ເພິ່ນໄປທາງນັ້ນ. ມີແຫຼະຄົນ. ບໍ່ ໂອ້ ເພິ່ນໄປນາເພິ່ນບໍ່ ຜູ້ທາງນັ້ນ? ໄປນາເຂົາ. ໂອ້ ເຂົາບໍ່ໄດ້ມານີ້ນະ ຂອງທາງທ່ຽວນັ້ນນີ້. ໄປແຫຼະ ບ່າວແຫຼນັ້ນໄປຄູ່ຄືນລາວ. ກາງເວັນມາລາວໄປພຸ້ນ ໄປດ່ານ. ບ່າວແຫຼຈົນບໍ່ຢາກມາບໍ່ພໍ່ໃຫຍ່? ຮະ? ບ່າວແຫຼຈົນບໍ່ຢາກມາພຸ້ນບໍ່? ບໍ່ຢາກມາແລ້ວລາວ. ລາວຜູ້ສາວຫຼາຍບໍ່? ລາວໄດ້ອັນນີ້ເດ້ ລາວໄດ້ຫຼິ້ນເດ້ ລາວໄປດ່ານພຸ້ນ ລາວກໍຫຼິ້ນຢູ່ພຸ້ນ. ຜູ້ສາວນັ້ນບໍ່ໄດ້ຄືເຮົາໄດ໋ ແກ້ສິ້ນລົງອາບນ້ຳ. ໂອ້ ຄັກ. ຄັນມັນບໍ່ມືດບໍ່ຄ່ຳຈັກໜ່ອຍນະ ເຫັນຮອດຕະໝູກມັນພຸ້ນແຫຼະ. ກາງຄືນບໍ່ທີ່ມັນແກ້ສິ້ນລົງອາບນ້ຳ ກາງຄືນ? ບໍ່ໄດ້ຄືນນະ ພໍມືດຈຸ່ມລ້ອ ຫຼຽວເຫັນນະ. ຕາເວັນໃກ້ຕົກດິນ ອີໝູກເພິ່ນນະຫຼຽວເຫັນ. ຟັງແລ້ວ ເຮົາຈັ່ງ ໂອ້ຍ ໄປບໍ່ໄດ້ດອກເຮົາວ່າ. ເຮັດໄດ້ຈຶ່ງອົດໄດ້ ເຫັນບໍ່ພໍ່ໃຫຍ່? ເອົາແລ້ວ ຈັກໜ່ອຍມັນຊິລືມເສຍເງິນໄດ໋. ຈັ່ງຊັ້ນໄດ໋ ເລື່ອງເຂົານະ ໂອ້ ເຈົ້າພໍ່ວ່າ. ຕຸຈານ ເປັນໃດ ອັນໄປຫາພໍ່ໃຫຍ່ມີ ເພິ່ນວ່າຈັ່ງໃດ? ເພິ່ນບໍ່ຢາກໄປນຳບໍ່? ພໍ່ໃຫຍ່ມີໃສ? ເອົ້າ ຄືເຫັນກອດຄໍກັນຢູ່ ຢູ່ສວນເຮົາເດ້ ຢູ່ສວນເຮົາເດ້. ມັນ ລາວຢາກໄປນຳຢູ່. ຢາກໄປນັ້ນແຫຼະ ມັນຫາກບໍ່ມີລົດເນາະ. ລົດລາງບໍ່ພໍເນາະ. ລົດລາງບໍ່ພໍ ນີ້ກະລົດເຮົານີ້ຄັນໜຶ່ງ ບັດນີ້ລົດອັນໝໍພອນຄັນໜຶ່ງ ໄປນຳກັນນະ ເບົາແຫຼຄັນໜຶ່ງ ສາມຄັນເນາະ. ອັນນີ້ກໍບໍ່ມີລົດບັດນີ້. ໄປກັບບ່າວພອນ. ຂັບລົດເຮົາໂຕນີ້ ຜູ້ນີ້ນະ. ໂອ້ ແລ້ວເຮົານັ້ນຊ້ອນລົດນຳເບົາແຫຼ. ເຈົ້າຊ້ອນນຳເບົາແຫຼ. ບ່າວພອນເນາະ. ບ່າວພອນເຂົາໄປ ບັດມານະຊ້ອນນຳເບົາແຫຼ. ໂອ້ ຈົນຈ້າງຄຳໝັ້ນມາສົ່ງ 500,000 ນີ້ມານີ້ ເຂົ້າອີກ 20 ໂລ. ມາສົ່ງຮອດບ້ານພີ້ບໍ່? ຮອດເຮືອນນີ້ແຫຼະ ນອນຄືນນີ້ ມື້ນີ້ເມືອແຫຼະ. ເບົາ ອັນຄຳໝັ້ນນະ. ໂຕ ເມືອໄວແທ້ເນາະ. ຈານຄຳໝັ້ນ. ບໍ່ ສາວ ອ້າວ ຢູ່ຫັ້ນ ຫຼິ້ນສາວຢູ່ນີ້. ອັນນີ້ ເວົ້າໄປທົ່ວແລ້ວນີ້. ພໍ່ແຕ່ງມາບອກກໍບໍ່ຢ່າ ອ້າຍແຕ່ງມາບອກກໍບໍ່ຢ່າ ແຕ່ງບໍ່ໄດ້ຢູ່ໄດ້ບັດນີ້. ຫັ້ນເດ້ ໄດ້ແມ່ນບໍ່ແຫຼະ? ແມ່ນ. ເຮົາບໍ່ຕາມຫຼັງຟັງຄວາມອັນທີ່ວ່າສັນຍາກັນໄວ້ນັ້ນ. ອັນນີ້ຄວາມໃດບໍ່ໄດ້ເວົ້າຫຍັງ ແລ່ນເມືອຫາເລື່ອງຫາລາວໃສ່ ໃຜໄປເສຍໃຫ້ເຈົ້າ? ຄັນໂອ້ ດຽວນີ້ຫັ້ນ ຂ້ອຍນີ້ເອົາພໍ່ເອົາແມ່ຂ້ອຍມາແລ້ວ ມາເວົ້າເຈົ້າແລ້ວ ຈັ່ງຊັ້ນຈັ່ງຊີ້ແຫຼະ ຂ້ອຍບໍ່ມັກເດ້ນັ້ນ ເວົ້າກັນຊະກ່ອນ ກ່ອນຊິໄປມາໃສກໍດີ ແມ່ນລະ ມັນຈັ່ງຮູ້ຈັກໃຜຜິດໃຜຖືກເນາະ. ຄວາມໃດບໍ່ໄດ້ເວົ້າ ຈັກຈັ່ງໃດເນາະ ແລ່ນເມືອພຸ້ນຄືກັນກັບກີ້ນີ້ນະ ໃຫ້ຂ້ອຍເມືອເວົ້າ ຂ້ອຍບໍ່ໄດ້ໄລ່ເມຍໜີ ແມ່ນ ຈົນຂ້ອຍບໍ່ໃຫ້ຫຍັງ. ໂດຍ ບໍ່ຢາກໃຫ້ເມຍເມືອ ຂ້ອຍຮັກຫອມຕອມຕຸ້ມຢູ່ກັບເມຍ. ກໍທຳມະດາແຫຼະຄົນເຮົາ ຂ້ອຍຈົນບໍ່ໃຫ້ສິ້ນຜ້າໜາແພ ບໍ່ຢາກໃຫ້ເມຍເມືອ ຈົນໄປນຳເອົາໄປເມືອມື້ອື່ນຊະກ່ອນ. ໃຜບໍ່ຢາກຍິນນະ ບ້ານນ້ອຍນະ. ໃຜບໍ່ຢາກຍິນໃນນີ້ນະ. ບັດເມືອເອົາເງິນເມືອໃຫ້ ໂທລະສັບເມືອໃຫ້ ປີ້ນປັບໄປທາງໃໝ່. ບໍ່ນັບ ບໍ່ນັບໝາກກະລັອກວ່າ. ເອີ ອອກໜ້າໃໝ່ແບບໝາກກະລັອກ. ເອີ ອອກໜ້າໃໝ່ຕະຫຼອດວ່າໃຫຍ່ ອອກໜ້າໃໝ່ຕະຫຼອດ ແບບ ປີ້ນຕະຫຼອດ ມັນໝາກກະລັອກເນາະ ປີ້ນໄປເລີຍໂດນັ້ນ. ແມ່ນ ຊັ້ນບັດນີ້ອອກຕົວນັ້ນ ຊັ້ນບັດນີ້ອອກຕົວນັ້ນ ປີ້ນໄປຄືຝ່າມືນີ້ ໃຜນຳໄດ້ ນຳໂລດ ຢາກພ້ອງກໍພ້ອງໂລດ. ເອີ ເຮັດແນວໃດຊັ້ນ ຂ້ອຍບໍ່ໄດ້ເປັນໂທດເມຍແນວໃດ ຊິມາຈັບຂ້ອຍ ຈັບບໍ່ໄດ້ດອກ ໃນໃສຄະດີເຈົ້າ ມາອັນນັ້ນຂ້ອຍຊິໄປຫາເວົ້າມັນ ໃນໃສພະຍານເຈົ້າ ເອົ້າ ຂ້ອຍຕີຈັກບາດ ເຈົ້າກໍເວົ້າແລ້ວ ບໍ່ໄດ້ຕີຂ້ອຍ ບໍ່ໄດ້ເຕະຂ້ອຍ ມີຄວາມຫຍັງຢາກໃຫ້ ເຈົ້າກໍເວົ້າມາໂລດແລ້ວເນາະ ມີຫຍັງ ເອົາແລ້ວ ຄັນວ່າ ໂອ້ຍ ດຽວນີ້ຫັ້ນ ເຈົ້າມັນບໍ່ທັນຈົບໂຕນັ້ນ ບໍ່ທັນພໍໂຕນີ້ ກໍເວົ້າກັນມາເວົ້າ ແມ່ນລະວ່າບ່າວແພດນ້ອຍ. ແມ່ນ ອັນນີ້ຄວາມໃດບໍ່ໄດ້ເວົ້າ ຮ້ອງຂ້ອຍເມືອເວົ້າພຸ້ນ ເວົ້າຈັ່ງຊັ້ນຈັ່ງຊີ້ ຄັນເຈົ້າບໍ່ໜີແຕ່ຫຼັກແຕ່ແຫຼ່ງນີ້ ມີເອື້ອຍມີນ້ອງ ດຽວນີ້ມາຊະກ່ອນເດີ ອ້າຍນ້ອງເອີຍ ເຈົ້າຊິເອົາມາ ກໍແລ້ວແຕ່ເຈົ້າ ເຈົ້າບໍ່ເອົາມາກໍ ຂ້ອຍກໍມີເອື້ອຍມີນ້ອງຢູ່ໃນນີ້ ຕ້ອງມາເວົ້າ ແມ່ນຫຍັງ. ມີຄົນມາຫາຕູ້ຈານບໍ່? ໃຜ? ມີແຂກ ບ່າວແຫຼ ຄັນມານະ ບ່າວແຫຼຊິມາຢູ່. ຂອງຂ້ອຍໂທຫານີ້ ນີ້ຮ້າຍແທ້ບໍ່ ບ່າວແຫຼ ຮ້າຍຂ້ອຍນຳບ່າວແຫຼນະ ວານນີ້ນັ້ນ. ຮ້າຍແນວໃດ? ຮ້າຍນັ້ນ ບັກຫຍັງເກາະ ບັກຫຍັງເມື່ອເຊົ້ານີ້ນະ. ໃສ? ກຳມັນນະ. ເອີ ຈັນກຳມັນ ຮ້າຍນັ້ນ ບັກມັນ ບັກມັນນັ້ນເອົາລົດຂ້ອຍໄປແລ້ວບໍ່ເອົາມາສົ່ງ ໄປເລີຍ. ຫ້ວຍ ຂ້ອຍວ່າເຮັດຈັ່ງໃດບາດນີ້ນະ ຂ້ອຍວ່າມັນຈັ່ງໃດ ຂ້ອຍຮ້າຍແລ້ວບາດນີ້. ເອີ ຮ້າຍກັບບ່າວແຫຼອີກ. ຮ້າຍ ຫ້ວຍ ຮ້າຍຫົວບ່າວແຫຼແລ້ວບາດນີ້. ໂອ້ ໃຜພາໄປບາດໜ້າ ຖ້າຮ້າຍບ່າວແຫຼ? ເອົ້າ ໃຜພາໄປກໍ ຂ້ອຍຢາກເອົາໄປ ຂ້ອຍກໍເອົາໄປອີກແລ້ວ ຂ້ອຍກໍຊິຢ້ານພຽງບ່າວແຫຼ. ຂ້ອຍຮ້າຍຊື່ໆບໍ່? ເອີ ຂ້ອຍຮ້າຍຊື່ໆ ຂ້ອຍບໍ່ໄດ້ຕີລາວ. ເອີ ຄາຫຍັງອີກ ບ່າວແຫຼ. ເຈົ້າຢາກໄດ້ຜູ້ສາວນ້ອຍນະ ຕິດຕໍ່ຫາອ້າຍລາວພາເພີນເດີ ລາວຫາຜູ້ສາວນ້ອຍໃຫ້. ເວົ້າອີ່ຫຼີບໍ່? ໂອ້ ລາວຫາເກັ່ງເດ້. ບັດຊິໃຫ້ຂ້ອຍຮ້າຍບ່າວລາວອີກແລ້ວ ບາດນີ້. ງາມແລ້ວ ເຈົ້າຢ່າຮ້າຍລາວເດ້ ລາວຫາຜູ້ສາວນ້ອຍໃຫ້. ຈັກໜ້ອຍຂ້ອຍຊິຜິດກັນກັບບ່າວລາວອີກ. ເອີ ຂ້ອຍບໍ່ໄດ້ຢາກເວົ້າເດ້ກັບບ່າວລາວນີ້. ເອີ ຫາແຕ່ຜູ້ສາວນ້ອຍ. ໄປໃສກໍດີ ຫາໃຫ້ຂ້ອຍແດ່ຕິ. ແມ່ນ ຈັກໜ້ອຍຂ້ອຍເວົ້າແລ້ວເມຍເຈົ້າຮ້າຍ ຂ້ອຍຜິດກັນແລ້ວ ປະກັນໄດ໋ ແມ່ນບໍ່ແລະ? ເອີ ບ່າວລາວນັ້ນ ບໍ່ໄດ້ໄປຫາຫຍັງດອກ ໄປຫາຜູ້ສາວນ້ອຍນະ ຈັກໜ້ອຍແວ່ໄປແວ່ໄປແລ້ວ ມັກເຂົາແລ້ວປະເມຍ. ເອີ ບ່າວລາວໃດ໋ ແມ່ນຄວາມຂ້ອຍໂລດນີ້. ບໍ່ເປັນຫຍັງດອກ. ເອີ ຂ້ອຍເວົ້າສູ່ຟັງແນວນີ້ແຫຼະ ຂ້ອຍວ່າຫາໃຫ້ຂ້ອຍແດ່ ຄັນຫານັ້ນ ຂ້ອຍຊິສົມມະນາບຸນຄຸນດອກ ຄັນຫາໄດ້ນັ້ນນາ. ອັນນີ້ເວົ້າຂີ້ຄຸຍຕາຍຊື່ ຈັກໜ້ອຍຊິງໂສດຢູ່ຫັ້ນ ໂສດຢູ່ນີ້ ໂສດຕາຍຫ່າມັນ ຢາກແມ່ຍິງນັ້ນ ມາແດ່ແມ່ນມາເອົາຕູ້ກ້ອນນີ້ໄປເຮັດຜົວ. ເຈົ້າກໍມີຜົວກໍວ່າໂສດບໍ່? ເອີ ມີຜົວແລ້ວ ອັນມີຜົວຕົວະເອົາເງິນຄົນນີ້ເປັນລ້ານໆເດີ. ເອີ ມີ ມີບໍ່ ຄົນນັ້ນ ຈັກມັນຊົ່ວຄັກຜູ້ຊາຍນີ້ ນີ້ນະ ຊົ່ວຄັກ ແມ່ຍິງຕົວະເອົາເງິນໄດ້. ມີເມຍມີຜົວຢູ່. ໂອ້ຍ ບໍ່ວ່ານັ້ນນີ້ ອັນນີ້ນະ ອັນເຖົ້າອັນຈະລາຢູ່ອັນເມືອງໄທນີ້ ນີ້ມາໃຊ້ ໂອ້ຍ ຂ້ອຍຢາກໄດ້ເງິນດຽວນີ້ນັ້ນ. ນີ້ອັນນີ້ໄປໃຊ້ໄດ໋ ສັດມາ ເບິດໝື່ນກວ່າລາວວ່າ ຊື້ລົດຖີບໃຫ້ລູກອີກຄັນໜຶ່ງ. ບັດເອົາໄປເອົາມາແລ້ວ ໂອ້ຍ ມິດຈ້ອຍ ລຶບອັນນີ້ອອກອີກ ແລ້ວ ບລັອກອອກອີກ ອັນເບີໂທມິດຊ່ອຍໝໍ ໂທຫາກໍບໍ່ຕິດ ບາດນີ້ ອາໂກຍ ລາວວ່າ ລົງໄປຫາປຸບ ຜູ້ສາວອັນເຊກອງ ເອົາຜູ້ບ່າວໄທ ມັກຜູ້ບ່າວໄທ ໄປຮອດແລ້ວ ນີ້ເດ້ຜູ້ພາໄປ ນີ້ໆ ເສຍຄ່າລົດເຂົາຫຼາຍປານໃດນີ້. ຄັນຂ້ອຍນີ້ໄວ້ກ່ອນ ຂ້ອຍຊິໃສ່ອັນໜ້າແຂ້ງບ່າວລາວພາເພີນ ໝື່ນໜຶ່ງຜູ້ໃດຄ່າລົດໄປຫັ້ນ ແນ່ ໝື່ນໜຶ່ງ ເຫັນບໍ່ຫັ້ນ ແມ່ນບໍ່ຫຼືຜິດ? ເຂົາຕົ້ມທາງອ້ອມໂລດນີ້. ນີ້ຖາມໂລດ ເບິ່ງຈັ່ງວ່າ ໂອ້ຍ ມັນຍິງຕົ້ມຜູ້ຊາຍເດນີ້ນະ ຕົ້ມທາງອ້ອມແທ້ໆ. ແຕ່ກີ້ຜູ້ຊາຍຕົ້ມຜູ້ຍິງບໍ່? ເອີ ແຕ່ກີ້ຜູ້ຊາຍຕົ້ມຜູ້ຍິງ ອັນຊູຢ້ານກໍຢ່າເປັນຜູ້ຍິງ ເມຍເຂົາກໍຕາມ. ຫາກແຕ່ແມ່ນວ່າ ຕົ້ມແນ່ຕົ້ມຄັກອີ່ຫຼີນັ້ນ. ດຽວນີ້ນັ້ນ ປາດ ອາເມລິກາມັນໃກ້ປານໃດ. ຄົນລະທະວີບກັບເຮົາ ເຂົາຍັງຕົ້ມໄດ້ ແມ່ຍິງນັ້ນໃດ. ໂອ້ຍ ຂ້ອຍຢາກໄດ້ເຈົ້າເດ້ ນີ້ມັນ ອັນນັ້ນມາ ເຈົ້າງາມແທ້ໆເນາະ. ໂອ້ຍ ຂໍແດ່ຂວາເງິນນັ້ນ ພໍໄດ້ຊື້ນັ້ນຊື້ນີ້ ມັນຜູ້ມັກລະຝາກມາໃຫ້ອີ່ຫຼີໃດ. ເອີ 100 ໜຶ່ງຫຼາຍປານໃດເຈົ້າວ່າ 100 ຫຼຽນນັ້ນ 2 ລ້ານປາຍໃດ. ແມ່ນ ຝາກມາໃຫ້ ລາງເທື່ອກໍຊວນ 400-500 ພຸ້ນ ຂອງແນວຄົນຢາກໄດ້ ຄົນມັກຄົນເນາະ. ບັດມາແລ້ວ ມີຜົວຢູ່ກໍມີ ລາງຄົນ ແມ່ນ ລາງຄົນບໍ່ມີຜົວກໍ ຕົວະ ເລາະເອົາ ໄປຫາຫຼິ້ນຜູ້ບ່າວເຊີຍຢູ່ພີ້ນັ້ນ ນັ້ນ ເຫັນແລ້ວບໍ່? ບໍ່ແມ່ນເວົ້າໃຜໄດ໋ນີ້ ຂ້ອຍເຫັນ ຂ້ອຍໄດ້ຍິນໃນຫູຂ້ອຍຄັກແນ່ແລ້ວ ໃນເມືອງລາວນີ້ນະ ຈັ່ງວ່າພັງຄວາມງົມງາຍແລ້ວຜູ້ບ່າວນັ້ນ ກໍໂພດ ຈັ່ງວ່າ ປາດເທ້ ບໍ່ແພ້ແມ່ຍິງ ຜູ້ຊາຍຄູ່ມື້ນີ້ ຫຼົງເລີຍເລີຍ ໂຕມັນມັກອີ່ຫຼີເນາະ. ແມ່ນ. ແລ້ວເຂົາເວົ້າໃດກໍນຳແຫຼະບັດນີ້ ໂອ້ຍ ເວົ້າຫວານແລ້ວ ຫົວແອະໆໃສ່ພ້ອມ ບັດນັ້ນບໍ່ຈັກວ່າເຂົາຫຼໍ່ເອົາເງິນນຳໂຕນັ້ນ ໂດຍ ອ້າວ ໂອ້ຍ ເສຍຫົວໃຫ້ແມ່ຍິງແລ້ວຄູ່ມື້ນີ້ ໂດຍ. ຄິດເບິ່ງອາເມລິກາມັນຄົນລະທະວີບໄດ້ກັບລາວນີ້ ຍັງຝາກມາໃຫ້ມັນ ເອົາເດີ ເດີ ມື້ອື່ນເດີ ນີ້ນະ ນີ້ໃນໂທລະສັບຂ້ອຍນີ້ ເຫັນຢູ່ ຕູ້ເອີຍ ມື້ອື່ນ ມື້ອື່ນ ຕົ້ມຂ້ອຍທາງອ້ອມນີ້ ອັນນີ້ເຂົ້າຕົ້ມຂ້ອຍ ບໍ່ແມ່ນຂ້ອຍຕົ້ມ ເຂົ້າຕົ້ມເຈົ້າວ່າ ຈັ່ງວ່າ ໂອ້ໂຫ ເພາະວ່າມັນຍິງຕົ້ມຜູ້ຊາຍຄູ່ມື້ນີ້ ຂ້ອຍໄປວັນຊືນນີ້ ຄັນບໍ່ຍິງບໍ່ຕົ້ມ ຂ້ອຍບໍ່ໄດ້ເສຍເງິນຮອດ 6 ລ້ານໃດ ເອົາແລ້ວ ບັດເບິດແລ້ວນັ່ງຮຽງກັນເນາະ ຂາກ່າຍຂາ ເບິດແລ້ວໃດ ເສຍເງິນ 6 ລ້ານພຸ້ນພໍ່ຕູ້ ເບິດ ຮະ ເສຍ 6 ລ້ານພຸ້ນບໍ່? ເອົ້າ 6 ລ້ານຜູ້ໃດ ຂ້ອຍໄປວັນຊືນນີ້ ເບິດເບຍແລ້ວໃດ ເບິດເບຍ ຄວັກຢູ່ເລື້ອຍບໍ່? ເອົາແລ້ວ ໄປຊື້ເບຍ ສະກິດບໍ່? ສະກິດດຸຜູ້ສາວບໍ່? ຂະໜົມນັ້ນຍັງເຄິ່ງກະຊາມກິນບໍ່ເບິດ ຊ່ຳໃດຊັ້ນ ນັ່ງເບິດລ້ານໜຶ່ງລ້ານປາຍ ປາດໂທ້ ຈັ່ງວ່າ ຂ້ອຍຈັ່ງວ່າຈະໃຫ້ບ່າວອັນນັ້ນເດ້ ບ່າວລາວພາເພີນເຫັນເດ້ ເຫັນແນວໃດ? ຢ້ານເພິ່ນນັ້ນ ຢ້ານເພິ່ນເບື່ອ ຊ່ຳບັກຫຼ້າອື່ນບັງເຂົ້າຫຼາມພຸ້ນແຫຼະ ສະບາຍດີ ຂ້ອຍຈັ່ງວ່າ ໂອ້ໂຫ ເປັນໃດ? ຄັກອີ່ຫຼີ ອັນນີ້ສີມືສາວດາວ ເຈ້ດາວ ນີ້ໃດ ເຈ້ດາວ ເປັນແນວໃດສີມືເຈ້ດາວ ຄັກບໍ່? ລາວເຮັດກິນ ຄັກໃດ ເຄີຍກິນບໍ່? ເມື່ອກ່ອນເຄີຍກິນມາແລ້ວຫວາ? ຮະ? ເຄີຍໄປແລ້ວຫວາ? ເຄີຍກິນອາຫານລາວນີ້? ໂອ້ຍ ຂ້ອຍແຮງກິນແຕ່ເຫິງ ແຊບເນາະ ໄຂ່ດອກໄຂ່ດາວລາວຝາກມາໃຫ້ຂ້ອຍກິນ ຊ່ຳຊິກິນ ໄຂ່ດາວນັ້ນ ລາວແພງຂ້ອຍເດ້ ດຽວນີ້ແຫຼະ ຖ້າຂ້າຂ້ອຍເອົາເມຍແລ້ວລາວບໍ່ແພງຂ້ອຍ ແຕ່ກີ້ລາວແພງຂ້ອຍ ໂອ້ ລາວຊິຝາກມາກວ່າຢ້ານເມຍຮ້າຍເດ້ ເຮັດອັນນັ້ນຫຼາຍຂະໜົມ ຮະ ແລ້ວກໍຕາມ ອັນນີ້ເຂົ້າເຊົ້າບໍ່ ຫຼືເຂົ້າສວຍນີ້? ເຂົ້າສວຍ ເຂົ້າເຊົ້າຫຼືເຂົ້າສວຍ? ເຂົ້າເຊົ້າໄດ້ກິນຢູ່ບໍ່? ເຂົ້າສວຍໄດ້ນີ້ໄດ໋ ເຂົ້າເຊົ້າຂ້ອຍກິນແລ້ວ ໃຄຢູ່ກິນແລ້ວ ຢ້ານບໍ່ທັນໄດ້ກິນ ປາດໂທ້ ຂ້ອຍກິນກັບອັນ ແຊບ ບ່າວອັນນັ້ນແຫຼະ ບ່າວຫຍັງ? ບ່າວຄຳມັນ ບ່າວຄຳມັນ ອາຈານຄຳມັນ ອາຈານຄຳມັນ ຄັກເນາະ ອາຈານເນາະ ເຮົາກໍມາແຕ່ເຊົ້າ ມາສົ່ງອາຈານຄຳມັນ ພໍ່ໃຫຍ່ໂທມາບອກ ມາແລ້ວ ຈະບໍ່ໄດ້ກິນເຂົ້າເລີຍ ມາແລ້ວ ເພິ່ນໄປສົ່ງອາຈານຄຳມັນຂຶ້ນລົດເຊົ້ານີ້ນະ ກັບມາ ໂທເອົາ ໄປສົ່ງຢູ່ໃສຕຸຈານ? ທາງເລກ 9 ທາງເລກ 9 ໂອ້ ສົ່ງທາງເລກ 9 ທາງເຄີຍເຮົາຊິໄດ້ມາ ລາວໂທມາ ເມື່ອຮອດແລ້ວຂ້ອຍຊິໂທຖາມເມຍລາວ ອາຈານຄຳມັນ ຂ້ອຍເອົາເງິນໃຫ້ 500,000 ນີ້ ຮອດບໍ່ເຈົ້ານັ້ນ ເຈົ້າວ່າຊື້ເບຍກິນເມືອນຳທາງ ໂອ້ຕາຍ ຫາສາວນ້ອຍ ຈະມັກແທ້ໄດ້ເບຍນະ ໂອ້ ເນາະ ແມ່ນ ໂທໃຫ້ຜູ້ນີ້ເອົາເບຍມາໃຫ້ເດີ ເບຍລາວ ເບຍລາວ ຜູ້ນີ້ກໍເອົາມາໃຫ້ ເຫັນໄດ້ຈ້ະ ລາວມັກກິນເບຍເນາະ ລາວມັກກິນເບຍ ເອົາ ກິນນະ ກິນນຳກັນນະ ກິນ ຈະຄ່ຳ ກິນ ຈະໄດ້ ກິນ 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 ເອົາ ກິນ ກິນພໍ່ແພດກິນ ໂອ້ ໜໍ່ໄມ້ນີ້ແຊບເດ້ ໜໍ່ໄມ້ຍຳນີ້ ໜໍ່ໄມ້ຍຳ ເຊົ້າໂຫ ກິນໄໝພໍ່ແພດ ກິນນີ້ ເອົາ ກິນ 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 ກິນບໍ່ຍາກດອກ ລູກຈານລູກຫຼານ ເອົາ ເອົາບ່ວງນີ້ ເອົາມາ ເອົາມາ ແຄ່ໜ້ອຍ ເອົາມາ ນີ້ ເອົາເບິ່ງດູ ເອົາເບິ່ງດູ ໂອ້ຍ ກິນຜູ້ດຽວ ກິນອ່າງໝູ່ນີ້ກໍບໍ່ຫານກິນເລີຍ ເຮີ້ຍ ຢາກອາຍເດ້ເນາະ ຈັກໜ້ອຍກໍຊິໄດ້ຢາເດ້ນີ້ ເອີ ກິນແລ້ວຢາ ກິນນີ້ນະ